ສະບາຍດີ ສະບາຍດີ FC ທຸກໆຄົນເດີ FC ຝັ່ງໄທ FC ຝັ່ງລາວ FC ຕ່າງປະເທດເນາະ. ມາເດີ ມາກິນເຂົ້າເຊົ້າແກງໜໍ່ຮ້ອນໆນຳກັນເດີ. ແກງປະແຕ່ມື້ວານຕອນແລງເນາະ ບໍ່ທັນໄດ້ກິນ ກໍເລີຍຊິມາກິນຕອນເຊົ້າມື້ນີ້ ສູ່ພີ່ສູ່ນ້ອງໄດ້ເບິ່ງໄດ້ຊົມເນາະ. ແກງໜໍ່ແຊບໆ ໃສ່ຜັກຂະແຍງຫອມໆ ໃສ່ຜັກເນົ່າ ຫຼືວ່າຜັກຊະໂອມເນາະ. ມາເດີ ໜໍ່ແບບນີ້ເລີຍ ເປັນໜໍ່ທົ່ງເນາະ. ເຮົາອັນນ່າຕົ້ມແລ້ວກໍຈະເອົາໃສ່ຖົງປະໄວ້ກິນດົນໆ ນີ້ທຸກຄົນ. ໃສ່ນ້ຳຢານາງຫອມໆ ໃສ່ເຂົ້າເບືອໜຽວໆເນາະ. ກົດໄລກົດແຊເປັນກຳລັງໃຈໃຫ້ກັນເດີ ເດ້ທຸກຄົນ. ຜັກເນົ່າເນາະ ຄົນລາວເອີ້ນຜັກເນົ່າເດີ ອັນນີ້ຄົນໄທເອີ້ນຜັກຊະໂອມເນາະ. ຫອມໃບຜັກຂະແຍງທຸກຄົນ ແຊບໆນຳກັນເດີ. ໂອ້ ສຸດໆໄປເລີຍ. ອີ່ມແລ້ວທຸກຄົນ ບໍ່ເບິດເນາະ. ອັນນີ້ເຮົາຊິປະໄວ້ກິນຕອນສວຍ ປະໄວ້ກິນຕອນສວຍຕື່ມໄດ້ເນາະ ປະໄວ້ກິນຕອນທ່ຽງ. ມັກຫຼາຍ ຂ້ອຍແກງໜໍ່ ແລ້ວກໍຊຸບຜັກ ຕຳບັກຫຸ່ງ ກິນກັບເຂົ້ານີ້ ໂອ້ຍ ສຸດຍອດເນາະ. ທຸກຄົນມັກຄືກັນບໍ່? ຝາກກົດໄລກົດແຊເປັນກຳລັງໃຈໃຫ້ກັນແດ່ເດີ ອີ່ໂຕນໜຸ່ມພິການຄົນນີ້ແດ່ເດີ. ຕິດຕາມແດ່ ກົດໄລກົດແຊເນາະ. FC ຝັ່ງໄທໜ້າຮັກຫຼາຍ FC ຝັ່ງລາວກໍໜ້າຮັກເນາະ FC ຕ່າງປະເທດແດ່ ທີ່ຕິດຕາມບ່າວວັນໃໝ່ຄົນພິການຄົນນີ້ເນາະ ເຫັນແລ້ວກໍມີກຳລັງໃຈສູ້ຕໍ່ໃນແຕ່ລະວັນ. ຂອບໃຈຫຼາຍເດີ.